Hello everybody, this is Kamka English. Good day. Today I wanna teach you how to say Liverpool's fan or Liverpool supporter. Okay. ສະບາຍດີທຸກຄົນ, ມື້ນີ້ອາຈານຈະມາເຮັດຄລິບກ່ຽວກັບມາຕອບຄຳຖາມ. ໂອເຄ ມາຕອບຄຳຖາມທີ່ນັກຮຽນແຊັດຖາມວ່າ ອາຈານ ຖ້າເຮົາຊິເວົ້າເດັກຫົງ ເດັກຫົງທີ່ວ່າດຽວນີ້ເຂົາເຈົ້ານິຍົມຫຼາຍເນາະ, ຊ່ວງນີ້ເຂົາເຈົ້ານິຍົມຫຼາຍກ່ຽວກັບນຸ່ງເສື້ອບໍ ຫຼືວ່າອີ່ຫຍັງຕ່າງໆເນາະ, ແລ້ວຊິເວົ້າເປັນພາສາອັງກິດແນວໃດ ຫຼືວ່າຊິຂຽນເປັນພາສາອັງກິດແນວໃດ? ໂອເຄ ເບິ່ງຄລິບນີ້ມີຄຳຕອບ. ໂອເຄ ຖ້າເຮົາຊິເວົ້າວ່າ ຂ້ອຍເປັນເດັກຫົງ I am a Liverpool's fan. I am a Liverpool's fan. ຫຼືວ່າເຈົ້າຊິເວົ້າວ່າ I am a Liverpool's supporter. I am a Liverpool supporter. ເອົາຕົວໃດກໍໄດ້ ເອົາຕົວໃດກໍໄດ້ ຫຼືວ່າເຮົາຊິເອົາວ່າ I am a Liverpool's fan ຫຼືວ່າຊິເວົ້າ I am a Liverpool's supporter. ໂອເຄ ໄປໃສ່ໄດ້ເນາະ I am a Liverpool's fan. I am a Liverpool's supporter. Supporter. ໂອເຄ ປະມານນີ້ເນາະ. ແລ້ວມີຄຳຖາມຫຍັງ ຢ່າລືມແຊັດເຂົ້າມາຖາມມາໄດ້ ຫຼືວ່າຄອມເມັນຢູ່ໃນທາງລຸ່ມນີ້ ແລ້ວຢ່າລືມກົດຕິດຕາມ ແລ້ວກົດກະລິ່ງ. ໂອເຄ ສຳລັບຄລິບວິດີໂອນີ້ກໍຈົບລົງພຽງເທົ່ານີ້ເນາະ. ໂອເຄ ບາຍບາຍ see you later.